ໄຟຊັອດ. ມື້ນີ້ສະຖາປັດເນາະ. ສະບາຍດີທຸກຄົນ ພົບກັບເຈມເອງເນາະ. ມື້ນີ້ເຮົາກະຊິມາຕິດຕາມເດັກສະຖາປັດ. ນີ້ກະແນະນຳໂຕເບິ່ງ. ເອົ້າ ສະບາຍດີເນາະ. ດຽວມື້ນີ້ເຈມຊິພາໄປເບິ່ງແບບມື້ໜຶ່ງຂອງເດັກສະຖາປັດ ໄປເບິ່ງນຳກັນເລີຍເນາະ. ບາຍ. ສະບາຍດີເນາະ ຊື່ ນັດທະກອນ ພອນສະຫວັນ ຕອນນີ້ກຳລັງອາຍຸ 20 ປີ ຊື່ຫຼິ້ນຊື່ນ້ອງ ກຳລັງຮຽນຢູ່ມະຫາໄລຈຳປາສັກ ສາຂາພາກວິຊາສະຖາປັດ ຕອນນີ້ກຳລັງສຶກສາຢູ່ປີ 3. ສາຍນີ້ເຂົາວ່າຮຽນໜັກ ໜັກອີ່ຫຼີບໍ່? ບໍ່. ໂອ້ ບໍ່ໜັກເດ້. ບໍ່ໜັກຫວາ? ບໍ່ຕາຍຊື່ໆ. ຖາມວ່າຮຽນໜັກບໍ່? ກະຮຽນໜັກ ແບບວ່າວິຊານີ້ເປັນວິຊາຮຽນທີ່ແບບເນັ້ນປະຕິບັດຕົວຈິງ ແລ້ວກະມີແຕ່ວຽກບ້ານນະ ສ່ວນຫຼາຍລະທຸກວິຊານີ້ມີວຽກບ້ານເບິດທຸກວິຊາ. ແບບຮຽນໃນຫ້ອງນີ້ເປັນແບບ ເຮົາຊິຂຶ້ນຫ້ອງແບບວ່າບັນຍາກາດຮຽນໃນຫ້ອງສະຖາປັດເປັນຈັ່ງໃດ ແບບໃນຊົ່ວໂມງຮຽນນະ ຊິບໍ່ຄ່ອຍມີຄົນໄປຮຽນນະ ແບບວ່າສ່ວນຫຼາຍເອົາວຽກມາເຮັດຢູ່ເຮືອນແບບຈັ່ງຊີ້ນະ. ຢາກແນະນຳລຸ້ນນ້ອງທີ່ກຳລັງຊິເລີ່ມຢາກຮຽນສາຍນີ້ບໍ່? ກໍໂອເຄ ໂອເຄ. ເລື່ອງແນະນຳວ່າ ກະຂຶ້ນກັບຄວາມມັກຂອງເຮົາໃດ໋ ຖ້າເຮົາມັກກະລອງໄປສຶກສາເບິ່ງ ເພາະວ່າສາຍນີ້ເນາະ ອະທິບາຍຄືແມ່ນຮຽນກ່ຽວກັບເລື່ອງການອອກແບບເນາະ ຄືຊິຮູ້ວ່າເຄຫາ ແຕ່ກີ້ເພິ່ນເອີ້ນວ່າເຄຫາ ອີ່ຫຍັງປະມານນັ້ນແຫຼະ. ອັນນີ້ຢາກໃຫ້ຮູ້ນະວ່າສະຖາປັດເຮົາແມ່ນຮຽນກ່ຽວກັບ ເຄີຍເຫັນສອງຢ່າງບໍ່? ເຄີຍເຫັນແບບວ່າທີ່ເຂົາເວົ້າວ່າສາດ ແລະ ສິນບໍ່? ນັ້ນແຫຼະ ເປັນສະຖາປັດແມ່ນການນຳເອົາຄວາມຮູ້ທັງສອງດ້ານຂະແໜງການມາບວກກັນ ດ້ານວິທະຍາສາດກັບດ້ານສິລະປະມາບວກກັນ ແລ້ວກະເຮັດອອກມາເປັນສະຖາປັດຕະຍະກຳເຮົາ. ແລ້ວກະເລື່ອງໃນສາຍສະຖາປັດຕະຍະກຳເຮົາກະຍັງແຍກອອກເປັນອີກຫ້າສາຂາ ກະຄືຫຼັກໆຄືເຮົາຮຽນນີ້ກະແມ່ນສະຖາປັດຕະຍະກຳຫຼັກ ແລ້ວກະແຍກອອກໄປອີກກະມີຜັງເມືອງ ຫຼືວ່າ Urban ແລ້ວກະ Interior Design ແລ້ວກະ Landscaping ແລ້ວກະອັນໜຶ່ງ BT ຫຼືເອີ້ນວ່າມັນທະນາກອນຫັ້ນນະ ວິທະຍາການອາຄານນະ ແບບຈັ່ງຊັ້ນນະ. ຫຼັກໆແມ່ນເນັ້ນກ່ຽວກັບຮຽນແບບຄວບຄຸມໝົດນະ ສ່ວນຫຼາຍກະອອກແບບອາຄານບໍ່ ທາງດ້ານການວິຊາກະ ເພິ່ນກະຊິມີແບບ ຄືສາຂາປາກເຕະເນາະ ເພິ່ນຮຽນ ເພິ່ນພາເຮົາໄປເຮັດນັ້ນເຮັດນີ້ຫຼາຍຢ່າງນະ ຄືວ່າມີໄປລົງໄປເກັບຂໍ້ມູນ ຍັງບໍ່ໄດ້ອອກໄປນອກບ້ານ ຍັງກະເຫັນຫຼາຍສິ່ງຫຼາຍຢ່າງນະ ຄັນເຂົ້າມາຮຽນ ມ່ວນໄດ໋ ມ່ວນ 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 ເບິ່ງຂອບຕາ ມ່ວນ ມ່ວນ. ເບື້ອງຕົ້ນກະມີອະທິບາຍນັ້ນເນາະ ແລ້ວເຮົາຊິຂໍອະນຸຍາດເຮັດແບບມາຕໍ່ ແລ້ວຕັດໄປທີ່ມື້ເຮົາໄປປ້ອງກັນແບບເລີຍເນາະ. ມັນຈຶ່ງເໜັບ ເອົານ້ຳ. ແນະນຳ ແນະນຳ ແນະນຳ. ເຮົາມາຄະນະວິສະວະກຳເນາະ ບ່ອນເຮົາຮຽນເນາະ ເປັນວ່າພາກສະຖາປັດແມ່ນຢູ່ກັບຄະນະວິສະວະກຳ. ໂຍທາກໍຢູ່ນີ້. ໂຍທາກໍຢູ່ນີ້ ແລ້ວກໍມີໄຟຟ້ານຳ ວິສະວະກຳໄຟຟ້ານຳ. ສຳລັບນ້ອງໆໃດທີ່ສົນໃຈກໍໃກ້ສອບເສັງແລ້ວແມ່ນບໍ່? ເຂົ້າມາສຶກສາເບິ່ງເລີຍວ່າມັກຮຽນສາຍໃດ. ໂອເຄ. ຂຽວ ຂຽວ ຂະໜາດ ເຮັດຫຍັງລຸ້ນນ້ອງ? ເຮັດຫຍັງ? ຮະ? ເປັນຈັ່ງໃດຄວາມຮູ້ສຶກ? ດີເນາະ. ສຳພາດ ເກັ່ງຄັບ ຄິດຈັ່ງໃດຄືຮຽນສະຖາປັດ? ຢາກແຕ້ມ. ນຶກວ່າຄວາມຮູ້ສຶກດີ ດີທີ່ບໍ່ຕາຍ. ຢືນເຂົ້າກ້ອງໄດ້ເລີຍ. ເວົ້າຫຍັງແດ່ຕິ? ຕອນນີ້ກຳລັງຕຽມໃຈເນາະ ຕຽມຄວາມຮູ້ສຶກ ແລ້ວກະກຽມຄຳເວົ້າທີ່ຈະຂຶ້ນພຣີເຊັນໂຄງການອອກແບບສວນອາຫານຂອງເຮົາໃນມື້ນີ້. ຄວາມຮູ້ສຶກຕອນນີ້ມັນກະຕື່ນເຕັ້ນຫຼາຍເນາະ ຕື່ນເຕັ້ນ. ໂອ້ ຄົນຢ້ານ ຄົນຢ້ານເດ້ນີ້. ຕື່ນເຕັ້ນໄອ້ສັດ ມືດ ມືດຫັ້ນແຫຼະ. ແຈ້ງແລ້ວເນາະ ນ້ອງແຈ້ງແລ້ວເນາະ ມືດໄໝ. ແລ້ວກໍມັນກໍມີພວກທີ່ແພງຂຶ້ນ ແພງຂຶ້ນ ພວກທີ່ ຄົນຊິພຣີເຊັນ ຮັບຈ້າງ ຄົນຊິພຣີເຊັນ ຕື່ນເຕັ້ນເນາະ. ແລ້ວກໍໂຕທີສອງນີ້ແມ່ນ ເປັນລະ ຂະໜາດຂະບວນການເລີຍ ຄືວ່າຄົນທີ່ສັນຈອນເຂົ້າມາຈະໄດ້ສັງເກດເຫັນໄດ້ງ່າຍ ຄືເລີ່ມຈາກເມື່ອເຂົ້າມາພາຍໃນໂຄງການເນາະ ເຮົາຈະເຫັນ ພົບເຫັນກັບບ່ອນຈອດລົດມີຢູ່ສາມປະເພດ ກໍຄືບ່ອນຈອດລົດທີ່ເປັນແບບໃສປົກກະຕິ ແລ້ວກໍບ່ອນຈອດລົດຈັກ ແລ້ວກໍບ່ອນຈອດລົດເມ. ຄື ແລ້ວກໍປູກກາເຟ ເຮົາເລີຍໃຊ້ແນວຄວາມຄິດວ່າເອົາແກ່ເຮົານີ້ເປັນສ່ວນ ໃຊ້ເປັນສ່ວນຫຼັກ ຄືສວນນ້ຳພູນ້ອຍໆ ເປັນສ່ວນກາງ ແລ້ວກໍມີສວນດອກໄມ້ ດອກໄມ້ປະຈຳລະດູ ດອກໄມ້ ແລ້ວກໍສະຫຼັບປູກກັນ ເຮົາວາງໄວ້ສອງຈຸດ ກໍເພາະເພື່ອວ່າ ເພື່ອປະໂຫຍດໃຫ້ພວກສາລານີ້ໃຊ້ ແລ້ວກໍເພື່ອໃຫ້ຜູ້ທີ່ເຂົາຍ່າງຊົມສວນນະ ບໍ່ວ່າຊິຂີ່ລົດຫຍັງ ຜູ້ສາວ ກໍເຂົ້າງ່າຍ. ຢືນເຂົ້າກ້ອງໄດ້ເລີຍ. ນີ້ແຫຼະ ຖ່າຍໃຫ້ແບບວ່າ ຂ້ອຍຫັ້ນ ຂ້ອຍກາຍວຽກຄົນດຽວນະ ເຈົ້າມາຖ່າຍຂ້ອຍເນາະ ວ່າ ເຫັນວ່າເຈົ້າງາມ ເຂົ້າໃຈເລີຍອະ ເສັງຢູ່ໃສຫຍັງ ກູມາສ່ອງຜູ້ສາວ ບໍ່ມີຊ້ຳ ບໍ່ມີຄົນງາມຊ້ຳ. ມຶງຄາດຫວັງຫຍັງວະ? ຄາດຫວັງເລີຍ. ງາມສຸດກະເດັກໂຮງຮຽນຈີນ ເຢ້. ໄມ່ ຄືມາຮຽນສາຍນີ້? ຈິງຈັງເຫ ລອ? ຈິງຈັງນະ. ຕາຍລະ ບໍ່ຮຽນສາຍນີ້ບໍ? ເອີ. ເພາະວ່າໜີຈາກຈີນມາ ໜີຈາກຈີນມາລົງ. ເອີ ນອກຈາກໜີຈາກຈີນ ເປັນຫຍັງຄືເລືອກສາຍນີ້? ເປັນຫຍັງຄືເລືອກສາຍນີ້ບໍ? ເພາະວ່າສາຍນີ້ຫັ້ນພັດທະນາປະເທດຕໍ່ໄດ້ ຕໍ່ຍອດ ຕໍ່ຍອດໄດ້ຫຼາຍກວ່າ ອະນາຄົດຂອງຊາດ. ບໍ່ໄດ້ໝາຍເຖິງວ່າສາຂາອື່ນບໍ່ດີ ແຕ່ວ່າສາຂານີ້ມັນຕໍ່ຍອດໃຫ້ປະເທດລາວໄດ້ຫຼາຍກວ່າ. ໂຢ. ໝາຍເຖິງໃນເລື່ອງແບບວ່າ ຖ້າຮັກປະເທດແຮງ ຄືບໍ່ຮຽນທາງກົດໝາຍ? ໂອ້ຍ ຢ່າແຫຼະ ອຸ້ຍ ຢ່າໃຫ້ເວົ້າ ຢ່າໃຫ້ເວົ້າ ຢ່າດຶງເຂົ້າເລື່ອງນີ້ ຢຸດ. ດຽວດຣາມາ ດຽວດຣາມາ. ສະຕັອບດ່ວນ ຢ່າດຶງຂ້ອຍເຂົ້າເລື່ອງນີ້ ຮັລໂຫຼ ມັນຊິບໍ່ແລ້ວ ໃນສຳພາດນີ້ຊິຍາວຢູ່ປະມານເຄິ່ງຊົ່ວໂມງເດ້. ຮະ? ເອີຍ ເທື່ອໜ້າກູເຊີນມຶງໄປ. ໄປພາຄົນໃໝ່ ໄປເວົ້າໃໝ່ໄປເລີຍ. ໄປ ໄປ. ກູແຮງ ມຶງກະນຳຫຼາຍກູເກີນ. ເນຍ. ກູຊິໜີລາວຈົນກ້ອງແບັດເບິດ. ໂອເຄ ສຳລັບໃຜທີ່ສົນໃຈຄະນະສະຖາປັດ ທັກມາສອບຖາມໄດ້ ດຽວຊິຕິດວາບໃຫ້ ແຕ່ວ່າຖ້າເພິ່ນຝາກ Subscribe ເຈົ້າຂອງຊ່ອງຝາກ Subscribe ແລ້ວກະຖ້າສົມມຸດວ່າແຊ ຫຼືວ່າໄລຫຼາຍໆ ກະຊິພາໄປເບິ່ງຄະນະອື່ນໃນມະຫາໄລອີກ ນອກຈາກສະຖາປັດ. ມະຫາໄລຫຍັງ? ມະຫາໄລຈຳປາສັກ. ເອີ ມະຫາໄລຈຳປາສັກ ໃນມະຫາໄລຈຳປາສັກຊິພາໄປເບິ່ງຄະນະອື່ນອີກ ເພາະວ່າມີຄະນະອື່ນທີ່ໜ້າສົນໃຈອີກຫຼາຍເລີຍ. ບໍ່ຊິພາໄປບໍ? ຈັກບໍ?